ມາແລ້ວກໍລຸຍເຫັນເລີຍ ສາວຄອງມີເນາະ. ໂອ້ ເຈົ້າພິລຶກອີ່ຫຼີເຈົ້າເນາະ. ໜ້າລາວພີ່ນ້ອງເອີຍເນາະ. ແຊບບໍ່ສາວຄອງມີ? ເບິ່ງໃນກ້ອງເຈົ້າເຫັນບໍ່? ອັນຈິງໆ ແດງກວ່າ ແດງເນາະ ແດງແຮງເນາະ ແດງແຮງຢູ່ເນາະ. ແບບວ່າມັນ ຄືແບບເວລາມັນຖືກແດດແລ້ວເຮົາຊິອອກຮ້ອນໜ້າ. ອ້າວ ພີ່ນ້ອງເອີຍເນາະ ເປີດພາບມາກະຢູ່ທີ່ເຮືອນນ້ອງໃຈດີເດີ ເຮືອນພໍ່ເຮືອນແມ່ລາວ ພີ່ນ້ອງເອີຍເນາະ. ທາງນ້ອງໆເພິ່ນພາກັນເຮັດຫຍັງເດ້ ພີ່ນ້ອງເອີຍເນາະ ພາກັນສັບ ອັນນ່າ ໄມ້ໃສ່ເຮືອນນັ້ນນ້ອງໃຈດີ ພີ່ນ້ອງເອີຍເນາະ. ອໍ ບ່າວໄລກໍດຶກແທ້ນີ້ເນາະ. ອາກາດຮ້ອນໃສ່ໝວກແບບນີ້ເລີຍນີ້ເນາະ. ສະບາຍດີ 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 ໃສ່ແບບນີ້ເລີຍ ຈານເອີຍ ໃສ່ແບບນີ້ເລີຍເນາະ. ໂອ້ຍ ສະບາຍດີ. ຮະ ກິນ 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 ດຽວຈັ່ງອັນຕາມຫຼັງກໍໄດ້ເນາະ. ໂອ້ ບ່າວໄລຜູ້ໃຫຍ່ໂທມາແລ້ວເດ້. ພາກັນນັ່ງພັກຜ່ອນກິນອັນນີ້ກ່ອນເນາະ. ໂອ້ ໃສ່ ເອົ້າ ແບ່ງກັນເດີ ນ້ຳເຢັນໆເດີ. ໂດຍ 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 ພີ່ນ້ອງເອີຍເນາະ. ເຈດີນີ້ກິນຕະຫຼອດເລີຍ ພີ່ນ້ອງເອີຍເນາະ. ຄົນແຊບ ກິນແຊບ. ນ້ອງດອກແຄມັກກິນຫຍັງ? ມີໂຄກ ມີເປັບຊີ. ນ້ຳຫຍັງນີ້? ກາເຟ. ກໍບໍ່ຮູ້ ບໍ່ເຄີຍກິນ. ແມ່ ກາເຟນ້ຳກົມ. ຮະ? ນ້ຳກົມ ນ້ຳດຳ ແລ້ວວ່າບໍ່ແມ່ນກາເຟ ແຕ່ເປັນນ້ຳດຳ. ນ້ຳດຳເນາະ. ໂດຍ. ກິນໂຕນີ້ກໍໄດ້ ໂຄກນີ້ ມັນກໍແຊບເບິດຫັ້ນແຫຼະ. ອັນນີ້ມັນບໍ່ໄດ້ແມ່ນກາແຟດອກ ມັນເປັນອັນນ້ຳດຳຄືກັນກັບໂຄກຫັ້ນແຫຼະ ແຕ່ວ່າມັນເປັນຍີ່ຫໍ້ອື່ນ. ອັນໃຈດີນີ້ຂ້ອຍເອົາອັນນີ້ໃຫ້ໃຈດີ. ຂອງມັກບໍ່? ຂອງມັກເຈົ້າບໍ່? ຈິງໆນີ້ເອົາໂຕນີ້ລູກ. ກາເຟນີ້ ກາເຟກິນເອົາ ນີ້ ກິນໂຕນີ້. ບໍ່ຮູ້ວ່າລາວຊິກິນໄດ້ບໍ່ພີ່ນ້ອງເອີຍ. ສາວກອງມີກິນແລ້ວນອນບໍ່ຫຼັບບໍ່ນີ້? ກອງມີ ຮະ? ຂອບໃຈ. ໜ້າແດງຄຶ່ງຢູ່ຕາກແດດ. ອໍ ຮ້ອນແຮງເນາະ. ອ້າຍເດ້ ຍັງເຫຼືອອີກອັນໜຶ່ງ. ບໍ່ ອັນນີ້ຂ້ອຍບໍ່ ເອົ້າ ໄປກ່ອນ. ອ້າວ ເກີນໄປ. ໂດຍ ໂດຍ ໂດຍ. ໄປໃສນ້ອງລ້ຽງ ໄປໃສ? ໄປສົ່ງເຂົ້າພໍ່. ພາກັນໄປຕັດຢູ່ໃສນີ້? ຂໍອະນຸຍາດແດ່ ເອົ້າ ພາກັນໄປຕັດ ຄືຊິໄກແຮງເລີຍນີ້ເນາະ ໄມ້ນີ້ເນາະ. ແມ່ນ ຢູ່ພູພຸ້ນ. ໂອ້ ບໍ່ ມັນບໍ່ອຶດບໍ່ນີ້ນະ ໄມ້ນີ້ນະ? ຮະ? ຢູ່ພູນັ້ນຫຼາຍ. ຫຼາຍບໍ່? ໂດຍ ແຕ່ມັນໄກ. ຂັບລົດໄປເອົາ. ທາງມັນຍາກ. ອໍ ຂຶ້ນບໍ່ໄດ້ບໍ່? ໄດ້ ແຕ່ແບບວ່າລົດຈັກນັ້ນຂຶ້ນໄດ້ ແຕ່ວ່າລົດໃຫຍ່ຂຶ້ນບໍ່ໄດ້. ເວລາເຮົາຊິຂົນມາ ມັນຂົນຍາກແຫຼະເນາະ. ໂດຍ. ໂອ້ ຄວັນແທ້ບາດນີ້. ອ້າໂທ້ ແມ່ນ້ອງໃຈດີອູດກັນແລ້ວບາດນີ້. ກໍຄືແບກມາສາມລຳນີ້ເພື່ອຊິຮອດເນາະ. ໂດຍ. ພໍແລ້ວບໍ່ນີ້ ຫຼືວ່າຕ້ອງໄປເອົາມາໃໝ່ອີກ? ລາວເວົ້າຄົບແລ້ວສ່ຳນີ້. ລາວຊິເອົາໄປປູເຮືອນລາວເດ້. ອັນນີ້ສີມືໃຜສັບອັນນີ້? ກົງມີ. ແລ້ວກົງມີເນາະ ເປັນເບິດເນາະ ເຈົ້າກໍໄດ້ເນາະ. ອໍ ເຈົ້າກໍເປັນຄືກັນ. ເຈົ້າສັບເປັນບໍ່? ບໍ່ເປັນ. ສັບພ້າງນີ້ ແຕ່ກໍຄືກົງມີນັ້ນແຫຼ້ວ. ຢູ່ບ້ານຂ້ອຍນະ ໃຊ້ໄດ້ຫຼືບໍ່? ຢູ່ບ້ານຂ້ອຍນະໃຊ້ໄມ້ໄຜ່ບ້ານ. ໂດຍ. ອັນນີ້ໄມ້ເຂົາເຈົ້າຮ້ອງໄມ້ຫຍັງ? ໄມ້ ໄມ້ພາງບໍ່? ໄມ້ພາງບໍ່ນີ້? ບ້ານເຈົ້າຮ້ອງໄມ້ພາງບໍ່? ໂດຍ. ອັນນັ້ນ ເຫຼືອມ ອາຫໍ ອາຫໍ ເນາະ ໄມ້ອາຫໍ ອາຫຼວງອາຫໍ ອາບັງອາຫໍ. ກິນໄດ້ບໍ່ອັນຍອດມັນ? ໄດ້. ຫວານບໍ່? ບໍ່ ຄື ອໍ ຄືໜໍ່ໄມ້ໄຜ່ນັ້ນແຫຼະ. ບໍ່ ມັນຢູ່ລວມໂຕກັນບໍ່? ອັນບ່ອນທີ່ກໍມັນນະ ລວມໂຕກັນຄືໜໍ່ໄມ້ຈັງໄພນີ້ບໍ່? ໂດຍ. ອໍ ຄິດວ່າມັນ ຄິດວ່າມັນຢູ່ລຳໃຜລຳມັນຫັ້ນນະ. ເຮົາຕັດບໍ່ເປັນ ມັນຍາກເຫັນ ວ່າເຮົາຕ້ອງເລືອກເດ້ ແບບວ່າເລືອກຕົວໃດທີ່ມັນງາມ. ຢູ່ກາງມັນຍາກ. ຊຸມເຈົ້າກໍເກັ່ງເນາະ ພີ່ນ້ອງເອີຍ ໂອ້ ເອົາໄປເຮັດ. ຈະດີລອງຍົກລອງເບິ່ງດູ ໜັກແຮງບໍ່? ໂອ້ ມັນໜັກຢູ່ໃດ໋. ໜັກຢູ່ເນາະ ໜັກຢູ່ ໜັກຢູ່ ເພາະເພື່ອຊິແບກມາຮອດນີ້ເຈັບບ່າ ບໍ່ໄດ້ເວົ້າໄດ້ນີ້ ພີ່ນ້ອງເອີຍ. ສາວກອງມີນີ້ ສອງສາມເທື່ອພັກຜ່ອນ. ເກັ່ງເດ້ສາວກອງມີເນາະ. ອັນນີ້ມັນເອົາອອກນີ້ນ້ອງເນາະ. ໂດຍ. ບັດແລ້ວເຮົາກໍເອົາອັນນັ້ນແນວທັບມ້ຽນເນາະ ເອົາໄມ້ທັບມ້ຽນ. ຂ້ອຍເຄີຍສັບຢູ່ ເຄີຍສັບຢູ່ ແຕ່ກີ້ແຕ່ກ່ອນກໍເຮືອນຂ້ອຍກໍເປັນແບບນີ້ແຫຼະ ອັນໃຊ້ໄມ້ພາກຄືກັນ ບ້ານຂ້ອຍຊິຮ້ອງພາກ. ໂດຍ. ອັນທີ່ວ່າເອົາເຮັດແບໆແບບນີ້ນະ ແລ້ວກໍສັບ ແລ້ວກໍເອົາ ບາງທີກໍເອົາໄປໃສ່ຖຽງນາເດ້ ຢູ່ນາແບບເວລານອນນີ້ຕ້ອງປູສາດ. ໂດຍ. ຖ້າບໍ່ປູສາດມັນໜີບກົ້ນ. ເອົາອີ່ຫຼີແຫຼະ ແມ່ນລະວ່າຈະດີ ມັນບໍ່ພຽງເດ້ ມັນບໍ່ພຽງກັນແຫຼະ ມັນເປັນແບບອ້າໆແບບນີ້ເດ້ ເນາະ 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 ກອງມີເນາະ. ມັນເຢັນເນາະ ນອນ ເຢັນ ເຢັນ ເຢັນ. ເວລາເອົາອັນໄປປູແຫຼະ ເຮົາມຸງ ມຸງຫຍ້າເນາະ ມັນຕ້ອງມຸງຫຍ້າມັນຈັ່ງເຢັນ. ເວລາອັນເຮົານອນເຮົາຫຍັງ ເຮົາບໍ່ຢາກປູສາດປູຫຍັງຫັ້ນນະພີ່ນ້ອງ ເຢັນ. ແມ່ນຄວາມນ້ອງເພິ່ນເວົ້າຢູ່ ນ້ອງອັນດອກແຄເວົ້າຢູ່ພີ່ນ້ອງເອີຍເນາະ. ມາແລ້ວກໍລຸຍເຫັນເລີຍສາວກອງມີເນາະ. ໂອ້ ເຈົ້າພິລຶກອີ່ຫຼີເຈົ້າເນາະ. ໜ້າລາວພີ່ນ້ອງເອີຍເນາະ. ແຊບບໍ່ສາວກອງມີ? ເບິ່ງໃນກ້ອງເຈົ້າເຫັນບໍ່? ອັນຈິງໆ ແດງກວ່າ ແດງເນາະ ແດງແຮງເນາະ ແດງແຮງຢູ່ເນາະ. ແບບວ່າມັນ ຄືແບບເວລາມັນຖືກແດດແລ້ວເຮົາຊິອອກຮ້ອນໜ້າ ແບບຂ້ອຍກໍເຄີຍເປັນຄືກັນ ແບບວ່າ ປໍ ໜ້ານີ້ຄືແບບແດງຊ່ຳໝາກພິກນີ້ພີ່ນ້ອງເອີຍ. ແມ່ນແລ້ວມັນກໍຍຸບເນາະ ກອງມີເນາະ. ເຮົາພັກປານນີ້ແລ້ວເຮົາເມື່ອຍ ເຊົາເມື່ອຍ ລົງເນາະ ແບບວ່າຄ້າຍໆຄືເລືອດຂຶ້ນໜ້າເນາະ. ໂດຍ ເລືອດຂຶ້ນໜ້າ ແບບວ່າມັນຮ້ອນແຮງເດ້. ແຕ່ວ່ານ້ອງນີ້ບໍ່ເປັນເນາະ. ລາວບໍ່ໄດ້ເປັນ ແບບວ່າເລືອດເຈົ້ານີ້ຫຼາຍ. ນ້ອງເລືອດໝົດແລ້ວ. ເຫຼືອງ ເຫຼືອງ. ບໍ່ ບໍ່ ເຈົ້າບໍ່ໄດ້ມັກວິນຫົວລະຫວາ? ເວລາລຸກ ເວລາຫຍັງຫັ້ນນະ ເວລາເຮົາລຸກ ວິນຢູ່ບາງເທື່ອກໍ ບາງທີເຮົາລຸກໄວໆຫັ້ນນະ ເຮົາພ້າວຫັ້ນນະ ໂດຍ ແບບບາງທີມັນຊິມຶນຕຶບໄປເລີຍຫັ້ນນະ. ໂດຍ. ເຄີຍບໍ່? ເຄີຍເປັນບໍ່? ເຄີຍຢູ່. ຕ້ອງມີເດ້. ບໍ່ເຄີຍບໍ່? ເວລາເຮົາພ້າວໆ ເຄີຍຢູ່ ແບບເວລາເຮົາເຮັດວຽກໜັກ ແລ້ວບັດນີ້ເຮົາພ້າວ ແລ້ວເຮົາລຸກ ກິນໝາກແຄນຕາລູບອັນຫຼາຍເຂົາວ່ານະ. ແຄນຕາລູບແມ່ ໝາກແຄນຕາລູບ. ອີ່ມນ້ຳບໍ່? ຊຸມເຈົ້າອອກແຕ່ເຊົ້າພຸ້ນບໍ່? ໂດຍ. ໄປອັນ ໄປປ່າໄດ໋. ແຕ່ເຊົ້າ ລາວໄປປະ ແລ້ວ ໄປປະ ສາວກຸງມີໄປປະ. ເຈົ້າຕາມໄປຕາມຫຼັງບໍ່? ໂດຍ. ຊິໄປນຳເນາະ. ຊວນເນາະ. ຊວນກັນໄວ້ແລ້ວບໍ່? ໂດຍ ແລ້ວແມ່ໃຈດີວ່າໄປຊ່ອຍແດ່ເດີ ລະວ່າ. ຫວານ ຫວານ ຫວານ. ໂດຍ ບັດໄປແລ້ວກໍບໍ່ຮ້ອງອີກ. ເຂົາລະຢ້ານລະ ເຮົາໄປກ່ອນລະ ກິນເຂົ້າ. ບໍ່ ຕອນຍັງນ້ອຍຊຸມເຈົ້າຫຼິ້ນນຳກັນຕະຫຼອດບໍ່ ຫຼືວ່າຈັ່ງເປັນສ່ຽວ? ບໍ່ ແຕ່ກີ້ຍັງນ້ອຍພຸ້ນບໍ່? ແມ່ນ. ກີ້ຍັງນ້ອຍລາວໄປຢູ່ບ້ານໜອງແດງ. ຢູ່ບ້ານຕົວເທິງພຸ້ນ. ແມ່ລາວເອົາຜົວຢູ່ພຸ້ນ. ຢູ່ພຸ້ນເນາະ. ເອົ້າ ແມ່ຕູ້ລາວເຄີຍມີສາມີຈັກຄົນ? ສອງບໍ່ ແມ່ເຈົ້າ? ສອງບໍ່? ສອງຄົນ. ສອງ ເຄີຍໄດ້ຜົວຄົນທີສອງນີ້ມີລູກນຳກັນບໍ່? ຫຼືວ່າບໍ່ມີ? ເພາະວ່າລາວເຖົ້າແລ້ວ. ໂດຍ. ເຈົ້າບໍ່ໄດ້ມີ ກໍຄືແບບເຈົ້າບໍ່ໄດ້ມີຍາດ? ບໍ່. ຄິດວ່າລາວ ສະແດງວ່າລາວເອົາຕອນອາຍຸປະມານ 40 ກວ່າແລ້ວແມ່ນບໍ່ ແມ່ເຈົ້າ? ຈັກ ນ້ອງກໍບໍ່ຈື່ຄືກັນ. ເຈົ້າບໍ່ໄດ້ມີນ້ອງເນາະ? ບໍ່ມີ. ຄິດວ່າແບບແມ່ແບບມີຄອບຄົວໃໝ່ແລ້ວ ຢ້ານແບບມີນ້ອງມີຫຍັງອີກຫັ້ນນະ ບໍ່ມີເນາະ? ໂດຍ. ຢູ່ຫັ້ນຈັກປີນ້ອງ ຢູ່ບ້ານໜອງແດງ? 2 ປີບໍ? 2 ປີ ຕອນຍັງນ້ອຍບໍ່ ຫຼືແນວໃດ? ຕອນໄປເກີດ ຕອນ ໃຫຍ່ແລ້ວ. ໃຫຍ່ແລ້ວ ໃສວ່າກອງມີວ່າບໍ່ໄດ້ຫຼິ້ນນຳກັນ. ຢູ່ໃກ້ ໆ. ຕອນແມ່ລາວເອົາ ລາວຍັງນ້ອຍຢູ່ນະ. ຕອນນັ້ນຂ້ອຍກໍຍັງນ້ອຍ ຂ້ອຍໄປ ອອໂຕ້ລາວໂຕເປັນສາວແລ້ວ ແມ່ ບໍ່ ລາວມາຢູ່ນີ້ ແບບວ່າໂຕເປັນສາວຕອນ 12 ປີເນາະ ຢູ່ນີ້ເນາະ. ຈະມາຢູ່ນີ້ຕອນອາຍຸ 12. ຈັກອາຍຸ ບໍ່ ແບບວ່າບ້ານເກີດນັ້ນຢູ່ນີ້ຫັ້ນ ແລ້ວລາວເອົາຕອນ ບໍ່ ແມ່ເຈົ້ານະເອົາຜົວຕອນເຈົ້າອາຍຸ 12 ປີ ເອົາຜົວໃໝ່ນະ. ບໍ່ ຕອນ 12 ປີມາຢູ່ນີ້ເດ້ ແບບ 12 ປີໃຫຍ່ມາຢູ່ພີ້ແລ້ວ. ໂດຍ ແຕ່ແບບວ່າເກີດ ສະແດງວ່າຕອນນັ້ນເຈົ້າຢູ່ໃນຫັ້ນ 7-8 ປີ ອາຍຸ 7-8 ປີບໍ່ ຫຼືວ່າ 6 ປີ? ຢູ່ບ້ານໜອງແດງ. ບໍ່ຈື່ ມັນດົນແລ້ວ. ຍັງນ້ອຍເນາະ. ໂດຍ. ນ້ອງກໍບໍ່ຈື່ຄືກັນ. ເກັ່ງໆ ເກັ່ງ ສາວກອງມີນີ້. ໂອ້ ພີ່ນ້ອງເອີຍເນາະ ຄັນວ່າໄປມີຄອບຄົວນີ້ ຜົວນີ້ບໍ່ຕ້ອງເຮັດເນາະ ສາວກອງມີເນາະ ຊ່ອຍກັນແຫຼະເນາະ. ກິນຫຍັງແດ່ໃຫ້ແມ່ເຮັດຜູ້ດຽວ. ແມ່ນຄວາມເຈົ້າ ຕ້ອງຊ່ອຍກັນແຫຼະເນາະ. ແມ່ນຄວາມລາວຢູ່ ລາວ ແຕ່ກີ້ເຈົ້າກໍສັບດຸບໍ່? ສັບໄມ້ນີ້ນະ. ສັບໃສ່ຖຽງບໍ່ ຫຼືວ່າໃສ່ເຮືອນ? ໃສ່ເຮືອນພ້ອມເນາະ. ໂອ້ ເປັນເດີ. ມີແຕ່ເອົາໄປຕາກແດດມ້ຽນກ່ອນເນາະ ແມ່ນບໍ່? ເອົາໄປຕາກແດດມ້ຽນແລ້ວກໍທັບມ້ຽນກ່ອນເນາະ ປະມານມື້ສອງມື້ກໍໃສ່ໄດ້ແລ້ວເນາະ. ອັນນີ້ມັນມອດບໍ່ກັດບໍ່ນ້ອງ? ເໝາະ ມັນອີງຕາມ ເໝາະ ຄະແນນວ່າໄມ້ແກ່ ໄມ້ແກ່ມັນກໍບໍ່ກິນເນາະ. ອັນນີ້ມັນແກ່ສ່ຳໃດແລ້ວຊະ? ແກ່ແຮງ ແຮງແລ້ວຊະເນາະ ເພາະວ່າມັນເບິ່ງກໍຮູ້ແລ້ວ. ໄມ້ອັນນີ້ເຂົາເຈົ້າສານກະຕ່າໄດ້ບໍ່? ໄດ້. ເອົາຕິວມັນເນາະ ເອົາພວກຂວດພວກຫຍັງຫັ້ນເນາະ. ໄຄຢູ່ນີ້ ຢູ່ແຖວບ້ານເພິ່ນນີ້ ໄມ້ນີ້ມັນຍັງມີຢູ່ພີ່ນ້ອງ ແຕ່ວ່າໃນບ້ານຂ້ອຍນີ້ບໍ່ໄດ້ມີແດ່ໄມ້ແບບນີ້ນະ. ມັນນ້ອຍໆ ບໍ່? ມີແຕ່ໄມ້ສັງໄພກັບໄມ້ໄຜ່ບ້ານ ໄມ້ໄຜ່ບ້ານກະບ້ອງສ່ຳນີ້ແຫຼະ ແຕ່ວ່າບ້ອງມັນບໍ່ໄດ້ຍາວປານນີ້. ໂດຍ. ມັນກະຊິສັ້ນ ໆ. ປູກເອົາບໍ່? ແມ່ນ ປູກເອົາ ປູກມ້ຽນ ກໍບັກໃຫຍ່ໆ ແບບວ່າເຮົາປູກແຕ່ລະປີມັນກະຊິອອກຫຼາຍ. ໂດຍ. ມັນເປັນໜໍ່ໄມ້ ບາງທີກະປູກໜໍ່ໄມ້ຫວານ ໜໍ່ໄມ້ຫວານ ເຂົາເຈົ້າບໍ່ຄ່ອຍອັນນັ້ນປານໃດດອກ ບໍ່ຄ່ອຍເອົາມາເຮັດອັນນັ້ນນີ້ ແລ້ວມີແຕ່ກິນຍອດມັນ. ໂດຍ. ໜໍ່ໄມ້ໄຜ່ບ້ານກະຍາມນີ້ແຫຼະເຂົາເຈົ້າກິນ ມັນຫາຍາກເດ້ ມັນບໍ່ຄ່ອຍມີເດ້. ເປັນໃດ ລົດຊາດ? ຂ້ອຍບໍ່ເຄີຍກິນຈັກເທື່ອເດ້ນີ້ ກາແຟບໍ່? ນອນຫຼັບຢູ່ບໍ່ກອງມີບັດນີ້? ກາແຟດຳເນາະ ຄ້າຍໆ ຄືໂອລ້ຽງນັ້ນແຫຼະພີ່ນ້ອງເນາະ. ກິນເຂົ້າກິນນ້ຳແລ້ວບໍ່ຊຸມເຈົ້າ? ກິນແລ້ວຕອນເຊົ້ານ້ອງ. ຕອນທ່ຽງຍັງບໍ່ໄດ້ກິນບໍ່? ໂດຍ. ອັນໃຜໃສ່ຢູ່ເຮືອນນະ? ອ້າຍເຂີຍກັບເອື້ອຍ. ເອື້ອຍເຈົ້າມາຊ່ອຍວຽກບໍ່? ບໍ່ ລາວປູກມັນຢູ່ນີ້ລະ. ລາວມາເສຍຫຍ້າລາວເອງ. ດຽວຊິຊູມໃຫ້ເບິ່ງພີ່ນ້ອງເອີຍເນາະ ເອື້ອຍລາວເນາະ. ເຮົາກໍບໍ່ເຄີຍເຫັນຈັກເທື່ອ ເຮົາກໍຊິເຫັນມື້ນີ້ແຫຼະ. ຄືກັນຢູ່ເດ້ເນາະ. ຈັກປີແລ້ວເກາະເພິ່ນຜູ້ນັ້ນ? ຈັກ ນ້ອງກໍບໍ່ຮູ້ ຄືຊິເຕີບໜຶ່ງແລ້ວເນາະ. ໂດຍ. ປະມານ 30 ກວ່າພຸ້ນແຫຼະ 34 35 ໜ້າຊິໄດ້ ລຸ້ນລາວຄາວດຽວກັບເຮົານີ້ຈັກ. ໂດຍ. ຢ້ານລາວເອື້ອຍ. ຮະ? ຢ້ານລາວເອື້ອຍ. ເອື້ອຍຂ້ອຍ ຂ້ອຍ 35 ປີເດ້. ຢ້ານລາວເອື້ອຍຈັກ. ລາວ 40 ນ້ອງກໍບໍ່ຮູ້ ລາວຮອດແລ້ວບໍ່ 40? ຄືວ່າລາວເຖົ້າ. ຮະ? ພໍ່ເຂົາລ້ຽງອ້າຍໜ້ອຍໜຶ່ງ ລາວນ້ອງພໍ່ເຂົາລ້ຽງ ອາຍຸລາວໄດ້ສ່ຳກັນກັບ ເບົາດີເທົ່າໃດ? ພໍ່ບໍ່ໄກ. ພໍ່ເຈົ້າ 37 ປີ. ກໍຊິສູສີກັນນັ້ນແຫຼະເນາະ ປະມານນັ້ນ. ລາວລື່ນ ລາວກໍລື່ນຂ້ອຍບໍ່ຫຼາຍປານໃດພີ່ນ້ອງເອີຍ. ລື່ນກໍໄດ້ແຕ່ 2 ປີ ຫຼືວ່າປີໜຶ່ງເນາະ. 2 ປີ ປະມານ 2 ປີ. ໂດຍ. ເພາະວ່າໝູ່ຍິງນະ ຄະແນນອາຍຸປະມານ 30 ກວ່າຂຶ້ນໄປແລ້ວ ມັນກໍຊິອັນນັ້ນພີ່ນ້ອງເອີຍເນາະ ໄດ້ລູກໄດ້ເຕົ້າໄປແລ້ວແຮງຄັກເນາະ. ບາງທີບໍ່ແຕ່ງໂຕເດ້ເນາະ. ໂດຍ. ທີ່ 30 ກວ່າກໍຄົນບ້ານນອກບ້ານນາເຮົາຫັ້ນນະ. ກະແນມຢູ່ໃນເມືອງນະ ໂອ້ຍ ບໍ່ໃຫ້ເວົ້າແລ້ວພີ່ນ້ອງ. 40 50 ກໍຍັງງາມເນາະ. ຄົນບ້ານນອກບ້ານນາເຮົານີ້ຕາກແດດຫຼາຍເນາະ ສາວກອງມີເນາະ. ແຕ່ວ່າເຮັດຮົ້ວເຮັດສວນຫັ້ນນະ. ສາວກອງມີເທົ່າໃດກໍ ຊາວເທົ່າໃດ? 21 ອັນນີ້ 23 24 24 ອັນນັ້ນ 15 ບໍ່ແມ່ນ ປະມານ 10 12 13 ປີ 12 ປີ. ນັບມື້ນັບເຖົ້າແລ້ວເນາະ ຄົນເຮົານະ ພີ່ນ້ອງເອີຍ. 15 ເກືອບເຖົ້າ. 15 ຍັງບໍ່ເຖົ້າດອກ 15 ສອງເທື່ອພຸ້ນຈັ່ງເຖົ້າ. ເອົາບວກກັນກໍ 30. ສາວກອງມີຄືບໍ່ພັກ? ກອງມີ ເລືອດໄຫຼໄຂ້ຍ້ອຍຄືບໍ່ພັກ? ຂ້ອຍຄືກັນ ມັນຍັງບໍ່ໄດ້ກິນເຂົ້າເຊົ້າຄືກັນ. ມັນຈະບໍ່ໄດ້ກິນມັນ. ເຂົ້າເຊົ້າຈຳເປັນແທ້ໆເດ້ ເຂົ້າເຊົ້ານະ. ແລ້ວກະເພາະຊ່ວງມັນວ່າງ ມັນຕ້ອງການອາຫານເດ້. ຄັນແມ່ນເຈົ້າບໍ່ກິນນີ້ ຢາກເຈັບກະເພາະເດ້. ລຸງເຮີມຄືບໍ່ເຫັນ. ແຊບບໍ່ ໜໍ່ໄມ້ມື້ວານນີ້? ຫື? ໜໍ່ໄມ້ມື້ວານນີ້ແຊບບໍ່? ແລະນ້ອງກະ ຈັກໜ້ອຍລາວກໍມາ. ວ່າ ອ້າວ ອອກແຕ່ໜໍ່ໄມ້ ແລ້ວບັດປານັ້ນລືມມາອອກໃຫ້ອ້າຍກິນມື້ວານນີ້. ແກງໜໍ່ໄມ້ລາວນະ. ແລ້ວອ້າຍເມືອແລ້ວກໍ ຈັກຊິວ່າຈັ່ງໃດ. ໜໍ່ໄມ້ແລ້ວທຳແຊບ. ຮະ? ວ່າອອກແຕ່ໜໍ່ໄມ້ ປານັ້ນລືມ. ໂອ້ ປາຢູ່ເຈົ້າ ເຈົ້າເນັ້ນໄວ້ນັ້ນນະ. ໂດຍ ປາທະເລບໍ່? ປາທູ ປາທະເລ. ກິນສົ້ມພີ່ນ້ອງເອີຍ. ແຈ່ວແມ່ນແຫຼະ. ເຈົ້າຕ້ອງແກງໃສ່ອັນນັ້ນ ໃສ່ປາແດກ ໜໍ່ໄມ້. ລົດຊາດກະ ມັນກະແລ້ວແຕ່ຄົນຫັ້ນນະ. ຖ້າຄົນແບບວ່າບໍ່ກິນປາແດກກະໂອເຄ ກະກິນໄດ້ເນາະ. ຄືເຮົານີ້ ເຮົາແກງແລ້ວ ເຮົາຊິໃສ່ປາແດກ ເຮົາກະຕ້ອງໃສ່ປາແດກຫັ້ນນະ. ໂດຍ. ຄັນຄົນບໍ່ກິນປາແດກຫຍັງ ຮະ? ແມ່ນ ເພາະວ່າແກງໜໍ່ໄມ້ມັນຕ້ອງໃສ່ປາແດກຢູ່ແລ້ວເນາະ. ລືມຖາມ ສາວລີ ເປັນໄດ້ນອນທີ່ນອນໃໝ່ເມື່ອຄືນ? ຮະ? ເປັນໄດ້ນອນທີ່ນອນໃໝ່ເມື່ອຄືນ? ຄັກບໍ່? ນຸ້ມບໍ່? ນອນຫຼັບສະບາຍ. ມື້ນີ້ກໍພາໄປຕັດໄມ້ຟາງອີກ. ຮະ? ວ່າຈະໄດ້ບໍ່ ພາທີ່ນອນບໍ່? ແລ້ວນີ້ກໍພາໃຫ້ຊອຍໄປຕັດອັນນີ້ແລ້ວຊິປູບ່ອນນອນ. ກໍເລີຍ ໄມ້ອັນນັ້ນມັນ ກໍເລີຍຫວ່ານເຈົ້ານຳ ກໍເລີຍອັນຢ້ານທີ່ນອນຕົວນັ້ນມັນບໍ່ງາມຕິ. ໂດຍ. ກໍເລີຍໄປປ່ຽນສັບໄມ້ໃສ່ໃໝ່. ມັນຫັກໝົດແລ້ວ. ແມ່ນແລ້ວ ມັນຢູ່ບໍ່ໄດ້ ມັນໝຸ່ນໝົດແຫຼະ. ຕ້ອງສ້ອມແຊມຫັ້ນແຫຼະ. ຈັກໜ້ອຍໜ້າຝົນນີ້ແຮງຄັກແລ້ວນີ້ເນາະ. ອີກບໍ່ດົນເດ້ນີ້ ປະມານປີສອງປີນີ້ ລົງໂລດເຮືອນນ້ອງໃຈດີນີ້ ເພາະວ່າຄິດວ່າເນາະ ເພາະວ່າປວກມັນກັດເບິດແລ້ວເດ້. ໂດຍ. ມັນອັນນະແຮງລະ ພີ່ນ້ອງເອີຍ ມັນຜຸພັງແຮງເລີຍເຮືອນຫຼັງນີ້ນະ ເພາະວ່າຕັ້ງແຕ່ລູກເພິ່ນຍັງນ້ອຍໆ ເພິ່ນວ່າເນາະ. ຕັ້ງແຕ່ນ້ອງໃຈດີອາຍຸຈັກປີເກາະ ຈັກຕອນນັ້ນ ໃຈດີໄດ້ແຫຼະ ປະມານສອງ ສາມ ປະມານປີປາຍ ໄດ້ 3 ເດືອນ ປະມານ 3 ເດືອນ. ໂດຍ. ເຮືອນຫຼັງນີ້ໄດ໋. ໂດຍ. ອໍ ສະແດງວ່າ 12 ປີແຫຼະ ໂຕເປັນສາວແລ້ວ. ເຮັດໄດ້ບັດນີ້ຊິມີເຮືອນຫຼັງງາມໆຢູ່ ໃຈດີເອີຍ. ຫາເງິນເນາະ ຫາເງິນແລ້ວເຮີ້ຍ. ນອນຊະນະໃໝ່ ຈົນນອນບໍ່ຫຼັບເລີຍ. ມັນຮ້ອນບໍ່? ຕື່ນເຕັ້ນ. ໄດ້ນອນທີ່ນອນໃໝ່ນີ້ຕື່ນເຕັ້ນ ແລ້ວນອນຈົນບໍ່ຫຼັບບໍ່? ໂດຍ. ດີໃຈເດ້ ດີໃຈ. ທາງອັນເອື້ອຍແມ່ນ້ອງແຕງຈິງກໍຄືກັນ ບໍ່ຮອບບໍ່ປູນອນ ກໍໄດ້ເສຍດາຍວ່າຊັ້ນ ຊື້ມາໃຫ້ປູນອນ. ຮະ? ໂອ້ ຖ້າໃຫ້ແລ້ວເຮືອນກໍພໍດີແລ້ວ ມັນເກົ່າພໍດີແລ້ວ ປະມານ 10 ປີ ຈັກຊິຈັກປີເນາະ ເນາະ ລຽງເນາະ. ແມ່ນ. ເພື່ອເຈົ້າຊິອັນນັ້ນ ປູໂລດ ປູນອນໂລດເນາະ ບໍ່ຕ້ອງເສຍດາຍດອກ ເພິ່ນຊື້ໃຫ້ແຫຼະ ມີແຕ່ປູນອນ ແລ້ວກໍເຮົາຮັກສາເອົາ. ເພິ່ນຊື້ໃຫ້ນ້ອງ ແມ່ນໆໆ ໃຫ້ປູນອນ. ຖ້າເຮົາບໍ່ປູນອນ ເຂົາເສຍໃຈເນາະ. ແມ່ນໆ ຖືກຕ້ອງແລ້ວ. ເສຍໃຈ ເຂົາເສຍໃຈ. ເຮົາຊື້ມາໃຫ້ເຮົາປູນອນ. ແມ່ນ ເພິ່ນຢາກໃຫ້ຊຸມເຈົ້ານອນນຸ້ມໆ ແລະເພິ່ນຢາກຊື້ໃຫ້ນະ. ແຕ່ກໍຢ່າແຫຼະ ເພາະວ່າເພິ່ນເສຍດາຍເພິ່ນວ່າເນາະ. ແຕ່ວ່າລູກສາວເພິ່ນນະ ເພິ່ນຊິປູນອນແລ້ວແຫຼະນ້ອງ. ນອນ ນອນວານນີ້ມ່ວນອີ່ຫຼີ. ມ່ວນ. ມັນນຸ້ມເດ້ ມັນທີ່ນອນໃໝ່ເດ້. ໃນເຮືອນຂ້ອຍ ຂ້ອຍກໍນອນອັນນັ້ນ ໃນເຮືອນລຸງເຮີມນະ ນອນນຳກັນກັບບ່າວຕູນ. ທີ່ນອນນະ ຂ້ອຍກໍບໍ່ໄດ້ຊື້ຄືກັນ ຂ້ອຍກໍບໍ່ໄດ້ມີທີ່ນອນຄືກັນ ບໍ່ໄດ້ຊື້ມານະ ນອນແຫຍ່ກັນຢູ່ພີ່ນ້ອງເອີຍນະ. ຮ້ອນໆ ນີ້ ແມ່ນ ຮ້ອນ ຮ້ອນ ພາກັນບຽດກັນເນາະ. ບຽດ ນອນບຽດກັນ ບຽດກັນເນາະ. ນອນຈິໆ ກັນຫັ້ນແຫຼະພີ່ນ້ອງເອີຍເນາະ. ຮ້ອນໆ ເຄີຍໄດ້ ທີນີ້ນອນ ນອນກັບຂ້ອຍ ມັນຄືນາງແບບ ຊະນະ ມັນຕົກໄປໝົດ ຂ້ອຍຈົນຕົກແຕ່ຕຽງ. ມັນເຮັດຄືນາງແບບ ມັນນອນ. ເຈດີ ອົບ ເຈດີນອນກັບລຽງບໍ? ໄປນອນຢູ່ພຸ້ນປະຈຳບໍ? ແມ່ນບໍ່? ອັນແຕ່ມື້ໃໝ່ນາງແບບວ່າຂ້ອຍ ມັນຄືກັນ. ເອົາ ນ້ຳໃຈງາມພີ່ນ້ອງ ທາງນ້ອງ ມັນທັບຂ້ອຍ ມັນນອນ ດອກແຄເນາະ ໄປຊ່ອຍແມ່ນ້ອງເຈດີແບກໄມ້ມາເນາະ. ມັດໜຶ່ງນີ້ມີຢູ່ສາມລຳພີ່ນ້ອງ ທີ່ວ່າເພິ່ນແບກມາເນາະ. ເຈົ້າແບກຮອດສາມຕົ້ນເລີຍບໍ່? ເອີ ສາມລຳເລີຍບໍ່? ໂດຍ. ອໍ ນ້ອງກອງມີກະ ນ້ອງກອງມີກະສາມຕົ້ນຄືກັນເນາະ. ໂດຍ. ໂອ້ ພີ່ນ້ອງເອີຍ ຄືຊິຮອດເນາະ. ຈັກກິໂລເຮົາໄປນ້ອງ ຈາກທາງນີ້ໄປພຸ້ນ ໄກບໍ່? ປະມານ 2 ກິໂລໄດ້ບໍ່? 2 ຫຼັກ. ໄດ້ ໂລ ແບບວ່າຫຼັກປາຍນີ້ແຫຼະ. ຫຼັກກວ່າ ເກືອບ 2 ເນາະ. ໂດຍ. ໄປກັບກໍ 4 ແລ້ວເນາະ ຄະແນນວ່າອັນນັ້ນເນາະ. ໂດຍ. ປ້າ ພີ່ນ້ອງ ໄກຢູ່ ໄກຢູ່. ໄຄແນ່ ແບບວ່າຕອນກັບນີ້ມັນບໍ່ໄດ້ຂຶ້ນພູເຫັນ ຂຶ້ນພູມີແຕ່ຊິຮອດເຮືອນນີ້ຂຶ້ນພູ. ຕອນເຮົາໄປນີ້ຂຶ້ນພູ ຕອນເຮົາໄປ. ໂດຍ. ເອົາ ມາ ແຕ່ກໍພັກຜ່ອນບັດນີ້ເນາະ ພັກຜ່ອນແລ້ວກໍ ມື້ແລງໄປທາງໃດມື້ແລງ? ມື້ແລງບໍ່? ຄັນວ່າແລ້ວລົດອີ່ຫຍັງກໍໄປຕັດໃບກ້ວຍນັ້ນແຫຼະ ໃບກ້ວຍທີ່ແຫ້ງ ມາຂາຍ. ບໍ່. ອໍ ຕັດກ້ວຍໃບທີ່ມັນແບບມັນຢ່ອນລົງຫັ້ນບໍ່? ໂດຍ. ໄປຖາງເນາະ ໃຫ້ມັນງາມເນາະ. ໂດຍ. ໂອເຄ ຊະ ດຽວໃຫ້ທາງນ້ອງໆເພິ່ນໄປພັກກິນເຂົ້າກິນຫຍັງກ່ອນພີ່ນ້ອງ. ທາງນ້ອງກໍຄົງມີກໍ ອັນນີ້ນະ ແລ້ວແລ້ວເນາະ. ມີແຕ່ມື້ແລງຈຶ່ງລົງມືໃໝ່ເນາະນ້ອງເນາະ. ໃຫ້ພໍ່ໃຈດີສັບເອງແຫຼະບັດນີ້. ສັບເອງແລ້ວ ຊ່ອຍແບກ. ເອີ ຊ່ອຍແລ້ວເດ້ ຊ່ອຍແບກຊ່ອຍຫຍັງແລ້ວເດ້ເນາະ. ກັບເມຍເພິ່ນແລ້ວສັບຊ່ອຍກັນເນາະ. ໂດຍ. ສັບເປັນຢູ່ລະຫວາເຈົ້າກໍໄດ້? ບໍ່ເປັນ. ເອົາ ບັດນ້ອງສາວຄືສັບເປັນ? ໄປໃຫ້ຜົວແຫຼະ. ສະບາຍແລ້ວ ໄດ້ຜົວເນາະ. ມັນກໍບໍ່ຍາກປານໃດຕິ ສັບ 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 ແລ້ວກໍ ໄດ້ຜົວແລ້ວ ຈົ່ງຜົວຢູ່ເຮືອນບໍ່ໄດ້ເນາະ. ເອົາ ມີຜົວກໍຕ້ອງໃຊ້ຜົວແຫຼະ. ໂດຍ. ເນາະ ຖືກຕ້ອງ. ບໍ່ແພງຜົວ. ໂອ້ຍເນາະ ຍາມວຽກກໍເຮັດວຽກແຫຼະ ໃຫ້ຜົວຊ່ອຍແຫຼະ. ຄັນເອື້ອຍບໍ່ເປັນເຮັດ ກະເຮັດກະ ຢ້ານມັນຂາດ. ບໍ່ຂາດ ມີແຕ່ອັນນີ້ນະ ສັບ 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 ບໍ່ມີຂາດ ອັນ ໄດ້ຢູ່. ຖ້າເຮົາຢາກເຮັດອີ່ຫຍັງກໍເປັນເນາະ. ແມ່ນ ມັນຢູ່ນຳເຮົາເອງນີ້ແຫຼະ ໂດຍ ເນາະພີ່ນ້ອງເອີຍ. ໂອ້ ກິນສົ້ມ ກິນສົ້ມກ່ອນເຂົ້າ ລະວັງເຈັບທ້ອງເດີ. ສົ້ມ ນະ ໃສ່ເບິ່ງດູ ອັນນັ້ນລຽງ ໝົດແລ້ວ ບໍ່ ແຈ່ວໝົດແລ້ວ. ເອີ ໝາກຍົມເນາະ. ໂອເຄຊະພີ່ນ້ອງ ຫາໂຕກິນເຂົ້າກິນຫຍັງກ່ອນ ກິນເຂົ້າເຊົ້າກ່ອນບາດນີ້ພີ່ນ້ອງເອີຍ. ໂດຍ. ເອີ ເຂົ້າເຊົ້າກັບເຂົ້າທ່ຽງເຮົານີ້ແຫຼະເນາະ ກອງມີກໍຄືກັນເນາະ. ເດ້ນະ ເລີ່ມເຊົາແລ້ວ ມັນເລີ່ມອັນນັ້ນແລ້ວ ເລີ່ມແບບວ່າຈາກທີ່ມັນແດງແລ້ວມັນກໍຫ້ວຍລົງແລ້ວ. ເອົາ ມັນຮ້ອນເນາະ ອາກາດ ເລືອດຂຶ້ນໜ້າພີ່ນ້ອງເອີຍເນາະ. ເມື່ອຍແລ້ວເລືອດຂຶ້ນໜ້າ. ໄປພີ່ນ້ອງເອີຍເນາະ ຢູ່ດີມີແຮງ. ອ້າວ ສະບາຍດີເດີ ສະບາຍດີ ສະບາຍດີຫຼ້າ ສະບາຍດີ ສະບາຍດີເອື້ອຍ ສະບາຍດີນ້ອງ ໄປນ້ອງ ສະບາຍດີເດີ ໂດຍ ໂດຍ ພີ່ນ້ອງເອີຍເນາະ. ໄປ ລ່ຳລາແລ້ວພໍ່ແມ່ພີ່ນ້ອງເອີຍເນາະ. ຈັ່ງໃດກໍຂອບຄຸນພໍ່ແມ່ພີ່ນ້ອງ FC ເບິດທຸກຜູ້ທຸກຄົນທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເດີພີ່ນ້ອງເດີເນາະ. ພົບພໍ້ກັນໃໝ່ເນາະ ສຳລັບຄລິບນີ້ໄປແລ້ວ ສະບາຍດີ.